ການປະເຄນ ການປະເຄນເປັນເລື່ອງໃກ້ໂຕ ເປັນເລື່ອງຈຳເປັນທີ່ພະ ແລະ ໂຍມຕ້ອງຄວນຮູ້ ເພາະພະຮັບປະເຄນທຸກມື້ ສັນທຸກມື້ ໂຍມກໍປະເຄນພະຢູ່ທຸກມື້ ບໍ່ຄວນຖືວ່າເປັນເລື່ອງເລັກນ້ອຍ. ເຮັດຈັ່ງໃດໄດ້ ເຮັດຈັ່ງໃດກໍໄດ້ ຄວນສຶກສາເລື່ອງການປະເຄນນີ້ໃຫ້ເຂົ້າໃຈຢ່າງທ່ອງແທ້ທັງພະ ແລະ ໂຍມ ເພາະພະ ແລະ ໂຍມມີຄວາມກ່ຽວຂ້ອງກັນ. ຖ້າພະເຂົ້າໃຈເລື່ອງການປະເຄນດີແລ້ວ ຈະໄດ້ເອົາໄປແນະນຳສັ່ງສອນຍາດໂຍມ ຊີ້ຜິດຊີ້ຖືກ ແລະ ປ້ອງກັນອາບັດໃຫ້ພະໄດ້ນຳ. ສ່ວນໂຍມນັ້ນ ຖ້າເຂົ້າໃຈເລື່ອງການປະເຄນດີແລ້ວ ກໍຈະປະເຄນໄດ້ຢ່າງຖືກຕ້ອງ, ຊ່ວຍປ້ອງກັນພະບໍ່ໃຫ້ເປັນອາບັດ ແລະ ຊ່ວຍເຜີຍແຜ່ຄຳສອນໄດ້ຢ່າງຖືກຕ້ອງ ໄປຍັງຍາດສະໜິດມິດສະຫາຍຂອງຕົນໃຫ້ເຂົ້າໃຈສືບຕໍ່ໄປ. ການຮັກສາພະພຸດທະສາສະໜາໃຫ້ດຳລົງຄົງໝັ້ນຄົງຢູ່ນັ້ນ ຈະຕ້ອງສຶກສາຮຽນຮູ້ເລື່ອງທີ່ຈຳເປັນ ແລະ ກ່ຽວຂ້ອງໃຫ້ເຂົ້າໃຈດີຮ່ວມກັນ, ຢ່າປ່ອຍໃຫ້ເປັນໜ້າທີ່ຂອງພະແຕ່ຝ່າຍດຽວ, ເພາະພະພຸດທະສາສະໜາຈະດຳລົງຄົງໂຕຢູ່ໄດ້ ກໍເພາະທັງພະທັງໂຍມຊ່ວຍກັນຮັກສາ ເໝືອນຢ່າງທີ່ພະອົງຕັດໄວ້ວ່າ ສາສະໜາຈະດຳລົງຢູ່ໄດ້ ຫຼື ຈະເສື່ອມຖອຍ ກໍເພາະອາໄສບໍລິສັດສີ່. ບໍລິສັດສີ່ຄື ພິກຂຸ, ພິກຂຸນີ, ອຸບາສົກ, ອຸບາສິກາ. ການປະເຄນທີ່ບໍ່ຖືກຕ້ອງຕາມພະວິໄນ. ເລື່ອງການປະເຄນກໍເຊັ່ນກັນ, ມີຄວາມເຫັນທີ່ແຕກຕ່າງກັນອອກໄປ, ມີການປະພຶດປະຕິບັດຕ່າງກັນອອກໄປ. ບາງອາຈານສອນວ່າ ການທີ່ຍາດໂຍມນຳອາຫານຫວານຄາວມາວາງໄວ້ເທິງໂຕະທີ່ຫໍສັນອາຮາມ ບ່ອນພະສັນ ແລ້ວເວົ້າວ່າ ຂ້ານ້ອຍເອົາອາຫານມາຖວາຍ, ແຕ່ບາງຄົນກໍບໍ່ເວົ້າອີ່ຫຍັງເລີຍ. ການເຮັດແບບນີ້ຊື່ວ່າໃຫ້ເຂົາແລ້ວ ຫຼື ປະເຄນແລ້ວ ບໍ່ຕ້ອງປະເຄນຊ້ຳອີກ. ບາງອາຈານສອນວ່າ ການປະເຄນນັ້ນ ຜູ້ປະເຄນຕ້ອງຍົກຂອງຂຶ້ນສູງຈາກພື້ນ ພໍແມວລອດໄດ້ ຫຼື ສູງຈາກພື້ນປະມານໜຶ່ງກຳມື. ບາງອາຈານສອນວ່າໃຫ້ເອົາອາຫານຫວານຄາວທັງໝົດທີ່ຈະມາປະເຄນມາຕໍ່ໆກັນ, ພະຈັບຂ້າງນີ້ ໂຍມຈັບຂ້າງນັ້ນ ກໍຖືວ່າປະເຄນແລ້ວ. ເອີ້ນວ່າການປະເຄນແບບຈັບແຕະກັນ. ການປະເຄນແບບນີ້ໄດ້ຮັບຄວາມນິຍົມຢ່າງຫຼາຍ ແລະ ເຮັດກັນຢູ່ທົ່ວໄປທັງໃນເມືອງ ແລະ ຊົນນະບົດ ເພາະເຮັດງ່າຍ, ບໍ່ຫຍຸ້ງຍາກ, ບໍ່ເສຍເວລາ. ບາງອາຈານສອນວ່າ ຖ້າບໍ່ມີໂຍມມາປະເຄນ ໃຫ້ໃຊ້ມືຈັບທີ່ຂອງນັ້ນແລ້ວເວົ້າວ່າ ອິມັງ ປັງສຸກູລັງ ອັດສາມິກັງ ໄມຫັງ ປາປູນາຕິ. ແປວ່າ ຂອງບັງສຸກຸນນີ້ບໍ່ມີເຈົ້າຂອງ ຍ່ອມເຖິງແກ່ເຮົາ, ນຳມາສັນໄດ້ ບໍ່ເປັນອາບັດ. ເອີ້ນວິທີນີ້ວ່າ ບັງສະກຸນສັນ. ບາງອາຈານສອນວ່າ ປະເຄນຄັ້ງດຽວສັນໄດ້ຈົນໝົດ, ຖ້າບໍ່ໝົດກໍເກັບໄວ້ສັນມື້ຕໍ່ໆໄປ, ແມ້ຫຼາຍມື້ກໍໄດ້ບໍ່ ກໍມີ. ບາງອາຈານສອນວ່າ ຖ້າຫາຄົນປະເຄນຍາກ, ເມື່ອມີໂຍມມາວັດ, ຖ້າພະຢາກສັນໝາກມ່ວງ, ໝາກຂາມ, ໝາກພ້າວ ເປັນຕົ້ນ, ກໍໃຫ້ໂຍມປະເຄນທັງຕົ້ນເລີຍ. ພະຕ້ອງການສັນເມື່ອໃດ ກໍໃຊ້ໄມ້ສອຍເອົາມາສັນໄດ້. ວິທີປະເຄນ ໃຫ້ໂຍມຈັບຕົ້ນໝາກມ່ວງຂ້າງໜຶ່ງ, ພະຈັບຂ້າງໜຶ່ງ ຊື່ວ່າປະເຄນແລ້ວ. ເອີ້ນວ່າປະເຄນທັງຕົ້ນ, ສັນໄດ້ຈົນໝົດໝາກມ່ວງອອກໃໝ່ ກໍປະເຄນໃໝ່ ເປັນຕົ້ນ. ທີ່ກ່າວມານີ້ເປັນພຽງມະຕິຄວາມເຫັນຂອງອາຈານບາງທ່ານບາງອົງທີ່ສອນກັນປະພຶດກັນເທົ່ານັ້ນ. ທ່ານເຫຼົ່ານັ້ນບາງອົງເປັນພະເກຈິຊື່ດັງ, ບາງອົງເປັນນັກປະຕິບັດ, ບາງອົງເປັນພະຜູ້ໃຫຍ່. ຄ ມີຄົນນັບຖືຫຼາຍ, ບາງອົງເປັນພະຫຼວງປູ່ ຫຼວງພໍ່ທຳມະດາໄປ ຈະເປັນພະອີ່ຫຍັງກໍຕາມ, ຖ້າບໍ່ສຶກສາຮ່ຳຮຽນເລື່ອງພະວິໄນໃຫ້ດີແລ້ວ, ກໍຈະບໍ່ຮູ້ວ່າອີ່ຫຍັງຜິດອີ່ຫຍັງຖືກ, ໄດ້ແຕ່ເຮັດຕາມໆກັນມາ. ອາຈານພາເຮັດກໍເຮັດຕາມອາຈານ, ຄິດວ່າຖືກຕ້ອງແລ້ວ, ຄິດວ່າຖ້າຜິດ ອາຈານຄົງຈະບໍ່ພາເຮັດ. ການເຮັດອີ່ຫຍັງຕາມກັນເປັນເວລາດົນໆ ບໍ່ແມ່ນຈະຖືກຕ້ອງສະເໝີໄປ. ບາງຄັ້ງເລື່ອງທີ່ຜິດຄິດວ່າຖືກ, ເລື່ອງທີ່ຖືກຄິດວ່າຜິດ, ຫຼືບາງອົງກໍສຶກສາຮ່ຳຮຽນມາ ຮູ້ຜິດຮູ້ຖືກ, ແຕ່ເພາະຄວາມເຫັນແກ່ປາກແກ່ທ້ອງ, ອົດທົນຕໍ່ຄວາມຫິວບໍ່ໄດ້ ຫຼືອາດເປັນເພາະມັກງ່າຍ, ຈຶ່ງເຮັດອີ່ຫຍັງງ່າຍໆຈົນລະເລີຍ ແລະເບິ່ງຂ້າມການປະເຄນທີ່ຖືກຕ້ອງ, ຫຼືອາດຈະມີຂໍ້ອ້າງອື່ນໆທີ່ບໍ່ຖືກບໍ່ຄວນ. ການເປັນພະຈະເຮັດອີ່ຫຍັງ, ເວົ້າອີ່ຫຍັງ, ຄິດອີ່ຫຍັງ, ກໍຄວນຄຳນຶງເຖິງສິນຂອງຕົນເອງໃຫ້ຫຼາຍ. ຢ່າເອົາຄວາມຄິດເຫັນຂອງໂຕເອງເປັນໃຫຍ່, ຕ້ອງຄຳນຶງເຖິງຄວາມຖືກຕ້ອງຕາມພະທຳວິໄນ, ບໍ່ແມ່ນເອົາແຕ່ຄວາມຖືກໃຈຢ່າງດຽວ. ຕ້ອງມີຫຼັກຖານອ້າງອີງ, ໂດຍສະເພາະພະບາລີ, ຄຳເວົ້າຂອງພະພຸດທະເຈົ້າ, ອັດຖະກະຖາ, ຄຳຂອງພະອະລະຫັນສາວົກທັງຫຼາຍ ແລະດີກາອາຈານທັງຫຼາຍທີ່ຮຽນສືບທອດກັນມາຕາມລຳດັບຈາກພະອະລະຫັນທັງຫຼາຍ ທີ່ທ່ານວາງໄວ້ແບບຢ່າງ. ການປະເຄນທີ່ຖືກຕ້ອງປະກອບດ້ວຍອົງຫ້າ ຄື